ຄລິບນີ້ບ້ານຜົນບ້ານຈະພາມາຮູ້ຈັກກັບພະຍັກ ສີພະນົມ ນັກເຕະທີ່ກຳລັງໂດ່ງດັງຢູ່ໃນຂະນະນີ້ທັງໃນປະເທດໄທ ແລະ ປະເທດລາວ ຈາກລາຍການບານເຕະເຈັດສີຂອງຊ່ອງ 7 HD ທີ່ປະເທດໄທ ໂດຍພະຍັກ ສີພະນົມ ຄືກັບຕັນທີມຂອງ ອບຈ ໄຊນາດ ທີ່ສາມາດເອົາຊະນະໃນນັດຊິງຊະນະເລີດກັບໝອນທອງວິທະຍາໄປໄດ້ 2 ປະຕູຕໍ່ 1 ແລະ ພະຍັກ ສີພະນົມ ກໍໄດ້ຮັບລາງວັນສ່ວນໂຕເປັນນັກເຕະດີເດັ່ນຂອງລາຍການບານເຕະເຈັດສີນີ້ໄປຄອງ ແລະ ຈາກຄວາມສຳເລັດທີ່ພະຍັກ ສີພະນົມ ສາມາດພາທີມຄວ້າແຊ້ມໄດ້ສຳເລັດ ແລະ ໄດ້ຮັບລາງວັນສ່ວນໂຕເປັນນັກເຕະດີເດັ່ນປະຈຳລາຍການນີ້ ຈຶ່ງເຮັດໃຫ້ພະຍັກ ສີພະນົມ ກາຍເປັນຄົນດັງໃນເວລານີ້ໄປຊົ່ວຂ້າມຄືນ ໂດຍພະຍັກ ສີພະນົມ ມີຊື່ຫຼິ້ນວ່ານ້ອງບິກ ແລະ ຕອນນີ້ນ້ອງບິກກໍຖືສັນຊາດລາວຢູ່ແບບ 100% ເນື່ອງຈາກວ່າພໍ່ແມ່ຂອງນ້ອງເປັນຄົນລາວທັງໝົດ ໂດຍພໍ່ແມ່ຂອງນ້ອງບິກເປັນຄົນແຂວງຄຳມ່ວນ ກ່ອນຈະຍ້າຍມາເຮັດວຽກ ແລະ ໃຊ້ຊີວິດຢູ່ໃນແຂວງຈັນທະບູລີ ປະເທດໄທ ເນື່ອງຈາກຄວາມມັກຮັກໃນອາຊີບເຕະບານ ແລະ ນ້ອງບິກກໍໃຝ່ຝັນຢາກຈະເປັນນັກເຕະບານມືອາຊີບ. ເມື່ອກ້າວເຂົ້າສູ່ໂຮງຮຽນຊ່ວງມັດທະຍົມ, ນ້ອງບິກກໍໄດ້ຮັບໂອກາດເຂົ້າສຶກສາທີ່ອົງການບໍລິຫານສ່ວນຈັງຫວັດໄຊນາດ ຫຼືວ່າ ອບຈ ໄຊນາດ ເຊິ່ງເປັນໂຮງຮຽນທີ່ມີຊື່ສຽງທາງດ້ານການພັດທະນານັກກິລາລະດັບເຍົາວະຊົນ. ຫຼັງຈາກທີ່ໄດ້ຮັບໂອກາດ, ນ້ອງບິກກໍໄດ້ໂຊສັກກະຍະພາບ ແລະ ຄວາມສາມາດໃຫ້ເຫັນ, ຈົນໄດ້ຖືກເລືອກໃຫ້ເປັນກັບຕັນທີມບານເຕະຂອງໂຮງຮຽນໃນຕຳແໜ່ງກອງກາງໝາຍເລກ 10 ໂດຍນ້ອງບິກໄດ້ພາ ອບຈ ໄຊນາດ ເຂົ້າຊິງໃນບານເຕະລາຍການເຈັດສີມາແລ້ວສອງຄັ້ງ, ໂດຍຄັ້ງທຳອິດນັ້ນກໍຄືປີ 2023 ແຕ່ວ່າໃນຄັ້ງນັ້ນນ້ອງບິກກໍຕ້ອງພົບກັບຄວາມຜິດຫວັງ ເພາະວ່າ ອບຈ ໄຊນາດ ບໍ່ສາມາດເອົາຊະນະຄູ່ແຂ່ງໄດ້ໃນນັດຊິງຊະນະເລີດ. ຈົນມາຮອດປີ 2025 ອບຈ ໄຊນາດ ກໍໄດ້ເຂົ້າຊິງຊະນະເລີດໃນລາຍການບານເຈັດສີອີກເທື່ອໜຶ່ງ ແລະ ໃນຄັ້ງນີ້ຄວາມຝັນຂອງນ້ອງບິກກໍເປັນຈິງ ເພາະວ່າເຂົາສາມາດພາ ອບຈ ໄຊນາດ ຄວ້າແຊ້ມລາຍການບານເຈັດສີປີ 2025 ນີ້ມາຄອງ ໂດຍການເອົາຊະນະໝອນທອງວິທະຍາໄປໄດ້ 2 ປະຕູຕໍ່ 1 ແລະ ນ້ອງບິກກໍໄດ້ຮັບລາງວັນສ່ວນໂຕ ນັ້ນກໍຄືຜູ້ຫຼິ້ນດີເດັ່ນປະຈຳລາຍການບານເຈັດສີໃນປີ 2025 ນີ້ ແລະ ກ່ອນໜ້ານັ້ນນ້ອງບິກກໍມີຊື່ຕິດທີມຊາດລາວອາຍຸບໍ່ເກີນ 19 ປີມາກ່ອນແລ້ວ ເພາະຄວາມສາມາດ ແລະ ສັກກະຍະພາບທາງດ້ານກິລາບານເຕະຂອງນ້ອງບິກ ແລະ ເນື່ອງຈາກນ້ອງບິກຍັງຖືສັນຊາດລາວຕາມພໍ່ແມ່ຢູ່ ຈຶ່ງເຮັດໃຫ້ນ້ອງບິກໄດ້ລົງຫຼິ້ນໃຫ້ກັບທີມຊາດລາວ ແລະ ນ້ອງບິກກໍເຄີຍໃຫ້ສຳພາດວ່າ ຖ້າມີໂອກາດກໍຢາກໄດ້ສັນຊາດໄທ ແລະ ລົງຫຼິ້ນໃຫ້ກັບທີມຊາດໄທ. ແຕ່ວ່າການຈະໄດ້ສັນຊາດໄທມາຄອງຂອງນ້ອງບິກນັ້ນກໍຍັງເປັນເລື່ອງທີ່ລະອຽດອ່ອນຢູ່ ເພາະຖ້າຫາກວ່ານ້ອງບິກເກີດຢູ່ປະເທດລາວ ແລະ ໄປໃຊ້ຊີວິດຢູ່ປະເທດໄທ ການຈະໄດ້ສັນຊາດໄທນັ້ນກໍຍັງຈະເປັນເລື່ອງຍາກ. ແຕ່ຖ້າຫາກວ່ານ້ອງບິກນັ້ນເກີດຢູ່ປະເທດໄທ ແລະ ໃຊ້ຊີວິດຢູ່ປະເທດໄທ ຮຽນໜັງສືຢູ່ປະເທດໄທ ອັນນີ້ກໍຈະເປັນເລື່ອງທີ່ເປັນໄປໄດ້ແນ່ນອນ ທີ່ນ້ອງບິກຈະໄດ້ສັນຊາດໄທ ແລະ ໄດ້ລົງຫຼິ້ນໃຫ້ກັບບານເຕະທີມຊາດໄທ. ແຕ່ສຸດທ້າຍບໍ່ວ່ານ້ອງບິກຈະໄດ້ສັນຊາດໃດ ແລະ ລົງຫຼິ້ນໃຫ້ກັບທີມຊາດໃດ ໃນຖານະຄົນລາວກໍຍັງຈະເຊຍນ້ອງບິກແບບສຸດໃຈ ເພາະວ່ານ້ອງບິກຄືຄົນລາວ ເຊື້ອສາຍລາວ ເລືອດລາວ ແລະ ນີ້ກໍຄືຄົນລາວທີ່ກຳລັງສ້າງປະຫວັດສາດຢູ່ປະເທດໄທໃນລາຍການບານເຕະເຈັດສີ ນ້ອງບິກ ພະຍັກ ສີພະນົມ.